ກຳລັງພາກັນເດີນທາງເຂົ້າລອນດອນ ເພາະວ່າອ້າຍລາວມີຝຶກອົບຮົມກ່ຽວກັບທຸລະກິດການກະເສດ. ງານນີ້ແມ່ນໃຊ້ເວລາ 3 ມື້ ແລະກະທາງງານເຂົາເຈົ້າກະໄດ້ຈອງໂຮງແຮມໃຫ້ນອນຢູ່ລອນດອນຄືນໜຶ່ງ. ເຮົາກະເລີຍຂໍອ້າຍວ່າ ຂ້ອຍຂໍແຈມນຳໄດ້ບໍ່? ໂຊກດີທີ່ວ່າທາງງານເຂົາເຈົ້າອະນຸຍາດ, ເຮົາກະເລີຍໄດ້ເດີນທາງມາຮ່ວມນຳ. ຜູ້ເຂົ້າຮ່ວມສ່ວນຫຼາຍກະຈະເປັນນັກທຸລະກິດທີ່ມາຈາກບໍລິສັດຕ່າງໆ, ກະຊິມີມາຈາກອິນເດຍແດ່, ມາຈາກສິງກະໂປແດ່ ແລະກະປະເທດອັງກິດ. ໃນງານເຂົາເຈົ້າກະຊິມີເຊັກຊັນຂອງທິດສະດີ, ແລກປ່ຽນປະສົບການນຳກັນ ແລະກະສ້າງຄອນເນັກຊັນເປັນຫຼັກ. ອັນນີ້ແມ່ນບັນຍາກາດຢູ່ທາງນອກຂອງງານເນາະ. ເລີກຝຶກອົບຮົມ 4 ໂມງເຄິ່ງ ພວກເຮົາກໍພາກັນມາເຊັກອິນຢູ່ທີ່ໂຮງແຮມ. ອັນນີ້ກໍແມ່ນຫ້ອງຂອງພວກເຮົາເນາະ, ກໍຊິປະມານນີ້. ກໍຫຼູຫຼາໝາເຫົ່າຢູ່ທຸກຄົນ, ແຕ່ວ່າພວກເຮົາບໍ່ປຶ້ມຢ່າງໜຶ່ງ, ບໍ່ປຶ້ມອັນພະນັກງານຕ້ອນຮັບຢູ່ເຄົາເຕີນີ້. ເລື່ອງລາວກໍມີຢູ່ວ່າ ຕອນທີ່ເຮົາຢືນຖ້າເຊັກອິນຫັ້ນນະທຸກຄົນ, ອ້າຍເຄວກລາວລະໄປຂໍເຂົ້າຫ້ອງນ້ຳ ແລ້ວກໍຮອດຄິວເຮົາເນາະ, ພໍດີເຮົາກໍເລີຍຍ່າງເຂົ້າໄປໃນເຄົາເຕີນັ້ນ ແລ້ວເຮົາກໍບອກວ່າຂ້ອຍມາເຊັກອິນຢູ່ພາຍໃຕ້ຂອງຊື່ ເຄຣກ ເຈມິສັນ ແຕ່ພະນັກງານມັນກໍມີແຕ່ແນມເບິ່ງໜ້າເຮົາ ແຕ່ມັນບໍ່ຕອບເຮົາ. ເຮົາກໍບອກເປັນສອງສາມເທື່ອ ແຕ່ກໍບໍ່ມີປະຕິກິລິຍາຫຍັງກັບເຮົາຫັ້ນນະ, ຈົນຖ້າວ່າອ້າຍເຄວກກັບມາ ເພິ່ນຈັ່ງວ່າຕອບສະໜອງ ແລ້ວກໍຍິ້ມແຍ້ມແຈ່ມໃສກັບອ້າຍເຄວກ. ແຕ່ວ່າພະນັກງານຫັ້ນໜ້າຈະບໍ່ແມ່ນຄົນອັງກິດທຸກຄົນ ເພາະວ່າໜ້າລາວຫາຢາກອອກແຂກໆແດ່ ແລ້ວກໍສາຍຕາເພິ່ນແນມເບິ່ງເຮົານະ ແຕ່ຫົວສຸດຕີນ ຄ້າຍໆຄືຢຽດເຮົາຈັ່ງໃດບຸແຫຼະ. ຫຼືລາວຄິດວ່າອ້າຍເຄວກພາຜູ້ສາວນ້ອຍເຂົ້າໂຮງແຮມບໍ? ຄືວ່າແນມແທ້ແນມວ່າແທ້ເນາະ.